ມື້ນີ້ເຮົາຈະມາໃຊ້ເທັກນິກການເທຣດຕາມຈັງຫວະຂອງຕະຫຼາດເນາະທຸກຄົນເນາະ. ດຽວເຮົາຈະກຽມເຂົ້າອໍເດີເນາະ. ເຊິ່ງມື້ນີ້ເປົ້າໝາຍຂອງເຮົາແມ່ນອອກຢູ່ທີ່ສາມອໍເດີເນາະ ຖ້າຫາກວ່າມັນວິນເນາະ. ແຕ່ໃນກໍລະນີທີ່ມັນເສຍ ເຮົາກໍຈະບໍລິຫານເງິນຂຶ້ນໄປໂດຍລວມ ໃຫ້ມັນວິນແບບໄດ້ກຳໄລໃນສາມອໍເດີເນາະ. ເຊິ່ງເຮົາຈະເດີນອໍເດີລະ 30 USDT ເນາະທຸກຄົນເນາະ. ຖ້າໄດ້ກຳໄລກໍ 30 30 ກໍຈະປະມານ 80 ປາຍເນາະ. ເຊິ່ງເປົ້າໝາຍຂອງເຮົາແມ່ນ 80 USDT ເນາະທຸກຄົນເນາະ ຕີສະເລ່ຍໂດຍລວມເນາະ. ແຕ່ວ່າມັນຈະເກີນນັ້ນຖ້າເຮົາໄດ້ຕາມເປົ້າເນາະ. ອັນນີ້ເປັນຫຼັກການການບໍລິຫານເງິນເນາະ. ຖ້າເຮົາໄດ້ແມ່ນເຮົາຈະເດີນ 30 ສະເໝີ, ແຕ່ໃນກໍລະນີທີ່ເຮົາເສຍແມ່ນເຮົາຈະມີການປັບເງິນຂອງເຮົາຂຶ້ນໄປເປັນ 60 USDT ເນາະທຸກຄົນເນາະ. ອັນນີ້ເປັນເທັກນິກການເທຣດຂອງເຮົາ ເພາະວ່າເຮົາບໍ່ໄດ້ແມ່ນຢຳ ແລ້ວກໍບໍ່ໄດ້ວິນ 100 ເປີເຊັນຫັ້ນນະເນາະ. ສະນັ້ນເຮົາຕ້ອງບໍລິຫານເງິນ. ດຽວກຽມເຂົ້າປາຍບາດໜຶ່ງເນາະທຸກຄົນເນາະ. ມາ ດຽວມາເບິ່ງນຳກັນເນາະ. ຈັງຫວະນີ້ຄ່ອນຂ້າງວ່າມີຄວາມໝັ້ນໃຈເລີຍເນາະ ເພາະວ່າແທ່ງທຽນເປັນແທ່ງທີ່ມີແຮງຊື້ເຂົ້າມາເຕັມ 100 ເປີເຊັນ ແລ້ວກະເອີ້ນວ່າບໍ່ໄດ້ມີແນວກີດຂວາງໃນຈັງຫວະນີ້ເນາະ. ເຊິ່ງເຮົາແນມດ້ວຍຕາເປົ່າກໍຈະເຫັນວ່າຕະຫຼາດບໍ່ໄດ້ມີແນວຕ້ານມາກີດຂວາງເລີຍເນາະ. ເຊິ່ງແນວຕ້ານແມ່ນຈະຍັງຄົງຢູ່ດ້ານເທິງ. ສະນັ້ນມີໂອກາດໃຫ້ຕະຫຼາດອີກໜຶ່ງແທ່ງທຽນນະ ມັນສາມາດເກີດຂຶ້ນໄດ້ເນາະທຸກຄົນເນາະ. ເຮົາກໍເລີຍວ່າທຳການຕັດສິນໃຈກົດຊື້ອໍເດີນີ້ ວິນເນາະ. ຕອນນີ້ເຮົາວິນມາອໍເດີແລກ ຖືວ່າສວຍງາມເນາະ, ວິນໃນແທ່ງທີ່ງາມເຫຼືອເກີນເນາະ ສຳລັບຈັງຫວະແລກຂອງເຮົາເນາະ. ໂອ້ ແຮງຂາຍເຂົ້າມາຫຼາຍເນາະທຸກຄົນເນາະ ຈັງຫວະນີ້. ໂອ້ ໂອ້ ຕິດບໍ່ເນາະ? ມັນຈະຕິດໂຊນບໍ່? ຖ້າຕິດໂຊນແມ່ນເຮົາຈະກຽມເຂົ້າຊື້ເນາະທຸກຄົນເນາະ. ອຸ້ຍ ດຽວປັບເງິນກ່ອນເນາະ. ເຮົາຊື້ບາດໜຶ່ງເນາະທຸກຄົນເນາະ. ຕະຫຼາດລົງມາຍາວເກີນໄປແບບນີ້ເນາະ ເລັ່ງຄິດວ່າມັນມີໂອກາດທີ່ຈະພັກໂຕເນາະ. ຄິດວ່າມັນມີໂອກາດທີ່ຈະພັກໂຕເນາະທຸກຄົນເນາະ. ເຊິ່ງມັນທະລຸແນວຮັບຂອງເຮົາໄປກໍຈິງ ແຕ່ນາທີນີ້ມັນຫຼາຍເກີນໄປ ແລ້ວມີກຸ່ມຄົນທີ່ຕັ້ງຊື້ ຫຼື ເຫັນໂອກາດເນີ້ຍ ກຳລັງຊວຍຊື້ຢູ່ໃນຈັງຫວະນີ້ເນາະ. ແລ້ວເຮົາກໍຊື້ຂຶ້ນຈັງຫວະນີ້. ດຽວເຮົາມາລຸ້ນເບິ່ງນຳກັນເນາະ, ລຸ້ນໆຊ່ວຍກັນເດີ. ສາມ ສອງ ໜຶ່ງ ໂອເຄ ສວຍເນາະ. ຕອນນີ້ເຮົາໄດ້ກຳໄລລວມໆແມ່ນຢູ່ທີ່ 50 ປາຍເນາະທຸກຄົນເນາະ. ເນາະ ຕອນນີ້ເນາະ 57 USDT ເຊິ່ງເປົ້າໝາຍຂອງເຮົາແມ່ນຍັງອີກໜຶ່ງອໍເດີເທົ່ານັ້ນ. ຖ້າໜຶ່ງອໍເດີນີ້ວິນ ແມ່ນເຮົາຈະໄດ້ຢຸດທັນທີເນາະ. ອໍເດີນີ້ກໍຈະເດີນ 30 ທຸກຄົນ. ດຽວເຮົາເບິ່ງອໍເດີນີ້ເນາະ. ອໍເດີນີ້ ໂອ້ ມາຕິດໂຊນທີ່ເປັນແນວທົດສອບລາຄາເກົ່າເນາະທຸກຄົນເນາະ. ມາ ຂາຍບາດໜຶ່ງເລີຍເນາະ. ຕອນນີ້ເນາະ ແທ່ງທຽນ ເອີ້ນວ່າອໍເດີນີ້ມີຄວາມໝັ້ນໃຈໃນປະລິມານປະມານສັກ 70 ເປີເຊັນເນາະ, ແຕ່ວ່າໝັ້ນໃຈເນາະ 70 ເປີເຊັນເນາະ ວ່າມັນມີໂອກາດທີ່ຈະລົງເນາະ, ແຕ່ວ່າມັນກໍມີໂອກາດທີ່ຈະຂຶ້ນຄືກັນ. ອັນນີ້ເປັນພຽງການວິເຄາະ ການຄາດການເນາະ. ເພາະວ່າມັນຕິດ ເປັນຫຍັງເຖິງວ່າມີຄວາມໝັ້ນໃຈເນາະ? ເພາະມັນໄປຕິດ ເຫັນບໍ່ ແນວທີ່ເລັ່ງຂີດໄວ້ເນາະທຸກຄົນເນາະ. ສັງເກດເບິ່ງເນາະ, ອັນນີ້ເອີ້ນວ່າແນວທົດສອບລາຄາເນາະ. ໂອເຄ ບັນລຸເປົ້າ. ຖືວ່າມື້ນີ້ປະສົບຜົນສຳເລັດເດີ ມື້ນີ້ເດີເນາະ. ມື້ນີ້ເຮົາປະສົບຜົນສຳເລັດຕາມເປົ້າເປະໆ. ດຽວເຮົາຈະອະທິບາຍຍ້ອນຫຼັງໃຫ້ກັບແຕ່ລະຄົນໄດ້ຟັງ ໄດ້ທຳຄວາມເຂົ້າໃຈວ່າ ເປັນຫຍັງເຮົາເຖິງທຳການກົດຊື້ກົດຂາຍໃນຈັງຫວະແລກເນາະ. ເລັ່ງກະໄດ້ອະທິບາຍໄປແລ້ວເນາະ, ແຕ່ຄິດວ່າແຕ່ລະຄົນໜ້າຈະຍັງບໍ່ທັນເຂົ້າໃຈເນາະທຸກຄົນເນາະ. ດຽວເຮົາຈະມາອະທິບາຍຄືນຍ້ອນຫຼັງວ່າເປັນຫຍັງເຮົາເຖິງວິນ 100 ເປີເຊັນເນາະທຸກຄົນເນາະ, ມີກຳໄລເທົ່ານີ້ເນາະທຸກຄົນເນາະ. ເນາະ ດຽວໃຫ້ທຸກຄົນຕັ້ງໃຈເບິ່ງເນາະ, ຕັ້ງໃຈເບິ່ງໃນຊ່ວງທີ່ເລັ່ງອະທິບາຍ, ບໍ່ຢາກໃຫ້ເບິ່ງໃນຊ່ວງທີ່ເລັ່ງໄດ້ກຳໄລ. ເພາະວ່າກຳໄລມັນບໍ່ຍືນຍົງເທົ່າກັບຄວາມຮູ້ເນາະ. ໃຜກໍມີໄດ້ກຳໄລ, ແຕ່ຄວາມຮູ້ຫັ້ນນະ ເປັນສິ່ງທີ່ສຳຄັນເດ້. ດຽວເຮົາຈະເລີ່ມອະທິບາຍຕັ້ງແຕ່ຈັງຫວະແລກທີ່ເຮົາໄດ້ເຂົ້າໄປຫັ້ນແຫຼະເນາະ. ກໍຈະເປັນແທ່ງທຽນໂຕນີ້ ແທ່ງທຽນສີຂຽວນີ້ເນາະທຸກຄົນເນາະ, ເປັນຈັງຫວະທີ່ວ່າເຮົາໄດ້ທຳການກົດຊື້ຂຶ້ນໄປໃນຈັງຫວະນີ້. ຖາມວ່າເປັນຫຍັງເຖິງກົດຊື້? ເພາະວ່າແທ່ງທຽນສີຂຽວເປັນແທ່ງທີ່ມີແຮງຊື້ເຂົ້າມາເຕັມ. ໃຫ້ທຸກຄົນສັງເກດເບິ່ງ ເຫັນບໍ່ນີ້ເນາະ, ແທ່ງທຽນສີຂຽວເນີ້ຍເປັນແທ່ງທີ່ບໍ່ມີໄສ້ທຽນເລີຍເນາະ. ເຮົາກໍເລີຍທຳການກົດຊື້ຂຶ້ນໄປ ແລະສ່ວນອໍເດີທີສອງ ທຸກຄົນກໍຈະເຫັນວ່າແທ່ງທຽນສີແດງມັນເປັນແທ່ງທີ່ຍາວເກີນໄປ ເຮັດໃຫ້ເຮົາເນີ້ຍຕັດສິນໃຈຄິດວ່າຕະຫຼາດມີການພັກໂຕ ອາດຈະມີກຸ່ມຄົນທີ່ພະຍາຍາມທີ່ຈະຊື້ ເຫັນບໍ່ເນາະ ມັນຍາວເກີນໄປແລ້ວ ຄິດວ່າມີຄົນພະຍາຍາມທີ່ຈະຊື້ຢູ່ ສະນັ້ນກໍເລີຍເຮັດໃຫ້ເຮົາກົດຂຶ້ນໄປເນາະ ກໍເລີຍເຮັດໃຫ້ເຮົາເນີ້ຍສາມາດທຳກຳໄລໄດ້ໃນຈັງຫວະນີ້. ດຽວມາເບິ່ງແທ່ງທຽນທີສາມເນາະ ທີ່ເຮົາໄດ້ທຳການກົດຊື້ ກົດຂາຍ ລືມເນາະ ກົດຂາຍລົງມາ. ໃນຈັງຫວະນີ້ກໍໃຫ້ທຸກຄົນສັງເກດເບິ່ງເນີ້ຍເນາະ ທີ່ເລີຍໄດ້ອະທິບາຍໄປຕອນເຂົ້າອໍເດີວ່າ ແທ່ງທຽນມັນມາຈຸກັບອິນດິເຄເຕີຂອງເຮົາ ແນວທົດສອບລາຄາທີ່ເຮົາແຕ້ມໄວ້ ເຮັດໃຫ້ມັນມີໂອກາດທີ່ຈະດັນໂຕລົງມາ. ສຳລັບຈັງຫວະນີ້ເຮົາກໍຖືວິນໄປເນາະ. ອັນນີ້ກໍເປັນບົດຮຽນຄ່າວໆ ທີ່ນຳມາມອບ ນຳມາແບ່ງປັນໃຫ້ກັບອ້າຍໆນ້ອງໆ ຜູ້ຕິດຕາມຫຼາຍໆຄົນທີ່ໄດ້ຕິດຕາມຊ່ອງຂອງລີໂນໜຶ່ງຢູ່ ໃຫ້ທຸກຄົນເນີ້ຍໄດ້ທຳຄວາມເຂົ້າໃຈ ແລ້ວກໍໄດ້ຮັບຮູ້ເຖິງຄວາມສ່ຽງຂອງການເທຣດ. ແມ່ນຢູ່ວ່າເຮົາຈະມີຄວາມຮູ້ເຕັມທີ່ ແຕ່ບາງເທື່ອເຮົາກໍອາດຈະບໍ່ຊະນະຕະຫຼາດເນາະ. ເອົາ ສຳລັບຄລິບນີ້ປະມານນີ້. ຢ້ຳວ່າການເທຣດມີຄວາມສ່ຽງເດີທຸກຄົນເດີ. ບາຍບາຍ.